ະບາຍດີທຸກຄົນ, ມື້ນີ້ເຮົາຈະພາທຸກຄົນມາຕຳບັກຫຸ່ງເນາະ. ກ່ອນອື່ນເຮົາກໍເອົາແປ້ງນົວ ນ້ຳຕານລົງໄປເລີຍເນາະ, ແລ້ວຫຼັງຈາກນັ້ນເຮົາກໍຕຳໝາກເຜັດໃຫ້ມັນໝຸ່ນລະອຽດເນາະ, ພໍດີຫັ້ນແຫຼະ. ຖ້າບໍ່ໝຸ່ນຫຼາຍກໍໄດ້ ມັນເຜັດເນາະ. ຫຼັງຈາກນັ້ນເຮົາກໍເອົານ້ຳປາລົງເນາະ, ເພາະວ່າມື້ນີ້ເຮົາບໍ່ໃສ່ປາແດກເນາະ, ເຮົາຈະໃສ່ນ້ຳປາແທນເນາະ. ແລ້ວຫຼັງຈາກນັ້ນກໍມີເອົາເລມອນ ຫຼືວ່າໝາກນາວລົງໄປເນາະ, ໂຄເລໂຄເລໃຫ້ມັນເຂົ້າກັນເນາະ. ແລ້ວຫຼັງຈາກນັ້ນເຮົາກໍເອົາເສັ້ນບັກຫຸ່ງທີ່ເຮົາພັກ ຫຼືວ່າເຮົາຍຳໄວ້ນັ້ນລົງໄປໃສ່ເລີຍນະທຸກຄົນ. ນີ້ເລີຍ ເສັ້ນບັກຫຸ່ງກໍງາມໆ ແຊບໆ ທຸກຄົນ, ກອບໆຊະ, ປິດມາໃໝ່ໆຈາກຕົ້ນເນາະ. ຫຼັງຈາກນັ້ນເຮົາກໍໂຂກໆໆ ຫຼືວ່າຕຳໃຫ້ມັນເຂົ້າກັນແລ້ວ ແລ້ວກໍຊີມເບິ່ງເນາະ. ສີສັນໜ້າຕາມັນກໍເປັນຕາແຊບຕາແຊບໄດ໋ທຸກຄົນ. ນີ້ຊີມເບິ່ງ ໂອເຄ ພໍດີແລ້ວ ເຮົາກໍຈັດຈານມາເລີຍເນາະທຸກຄົນ. ບັດນີ້ມາຈັດຈານມາເສີບເລີຍທຸກຄົນເນາະ. ນີ້ ເຮົາກໍມາເສີບໃສ່ຈານປະມານນີ້ເນາະທຸກຄົນ. ໜ້າຕາກໍເປັນຕາແຊບ ແລ້ວກໍແຊບອີ່